ຄລິບນີ້ມາພົບກັນອີກເຊັ່ນເຄີຍ ຊິມາແນະນຳການເຮັດ time stamp ໂດຍອ້າງອີງຈາກຫ້ອງມັນເອງ. ເຊິ່ງວ່າໃນ Excel ຫຼື Google Sheet ນີ້ ເວລາເຮົາເຮັດຫຍັງອ້າງອີງກັບຫ້ອງມັນເອງນີ້ ມັນຈະ error. ຈະຍົກຕົວຢ່າງໃຫ້ເບິ່ງເນາະ. ອັນນີ້ເປັນຫ້ອງ P ເນາະ. ຍົກຕົວຢ່າງເຮົາເທົ່າກັບຫ້ອງ O ບວກໃຫ້ຫ້ອງ P ເນາະ O3 ບວກໃຫ້ P3 P3 ຈັ່ງຊີ້ເນາະ. Enter ເນາະ ມັນຈະບໍ່ອອກ ເພາະວ່າຫຍັງ P3 ມັນເປັນໂຕຫ້ອງຂອງມັນເອງ ມັນອ້າງອີງຫ້ອງຂອງມັນເອງ ມັນຈະ error ເນາະ. ສະນັ້ນແກ້ໄຂໂຕນີ້ກ່ອນເນາະ ທຸກໆຄົນ ຖ້າວ່າຈະເຮັດ time stamp ເພາະວ່າ time stamp ມັນຈະໄດ້ອ້າງອີງຈາກຫ້ອງມັນເອງເນາະ. ສະນັ້ນຕ້ອງມາແກ້ໄຂຢູ່ນີ້ ເຂົ້າມາ File Setting ແລະ ຢູ່ຫ້ອງ Calculation ນີ້ ເຮົາມາເລືອກ On ໂຕຢູ່ຫ້ອງ Interactive Calculation ເນາະ ຈາກ On ແລ້ວເອົາໂຕນີ້ໃຫ້ເປັນໜຶ່ງເນາະ. ປົກກະຕິຈະເປັນ 50 ເອົາເປັນໜຶ່ງ ແລ້ວກໍ Save ປັບ ນະ ໂຕນີ້ມັນຈະສາມາດ stamp ໄດ້ຕົວມັນເອງເນາະ. ອັນນີ້ເຮົາເຊັດ ອັນນີ້ເປັນ time ຊື່ໆເນາະ automatic ເປັນ time ຊື່ ທຳມະດາຈະເປັນອັນນີ້ເນາະ. ສະນັ້ນແລ້ວເຮົາໄປແກ້ໄຂຕົວ File Setting ເມື່ອກີ້ນີ້ແລ້ວເນາະ. ສະນັ້ນມັນຈະອ້າງອີງຈາກຕົວມັນເອງໄດ້ເນາະ. ຕົວຢ່າງວ່າເທົ່າກັບ O3 ບວກໃຫ້ P3 P3 ເນາະ ຈະເປັນສູນ. ຖ້າວ່າ O3 ເປັນສາມ ສາມບວກສູນກໍຈະເປັນສາມ ແປດບວກສູນບວກ P3 ເນາະ. ເມື່ອກີ້ P3 ມັນເປັນສາມເນາະ ເອົາແປດມາໃສ່ເປັນ 11 ເຫັນບໍ່? ເພາະມັນມີຄ່າຂອງມັນແລ້ວ. ເອົາເກົ້າມາໃສ່ກັບ ອັນນ່າ 11 ເມື່ອກີ້ເປັນ 20 ດຽວນີ້ຄ່າ P ເປັນ 20 ເນາະ ຄ່າ P ເປັນ 20 ເອົາຕົວນີ້ມາໃສ່ອີກ 10 ກໍເປັນ 20 ບວກ 10 ກໍເປັນ 30. ອັນນີ້ແມ່ນການອ້າງອີງຈາກຕົວມັນເອງ. ຕົວມັນນີ້ມີຄ່າຢູ່ໃນປັດຈຸບັນນີ້ 30 ຖ້າເອົາມາຕື່ມອີກ 10 ກໍເປັນ 40 ເນາະ. ເມື່ອກີ້ 10 ຕົວເກົ່າເນາະ 11 ເນາະ ຕ້ອງຕ່າງໜ້ອຍໜຶ່ງເນາະ ຈະເປັນ 41 ເຫັນບໍ່? ແລະ ສະນັ້ນແລ້ວ ຕົວນີ້ເຮົາໄປແກ້ໄຂຈາກອ້າງອີງຈາກຕົວມັນເອງແລ້ວ ໂດຍເຂົ້າໄປ File Setting ເມື່ອກີ້ນີ້ແລ້ວເນາະ. ວັນນີ້ເຮົາຈະມາເຊັດເວລາເນາະ ເຊັດເວລາໃຫ້ກັບ ອັນນ່າ ຕົວນີ້ນີ້ ກໍລະນີມີຂໍ້ມູນຢູ່ນີ້ເນາະ ເຮົາມາໃສ່ສູດ if ເລີຍ ເທົ່າກັບ if ຖ້າວ່າຫ້ອງນີ້ຫາກບໍ່ແມ່ນຄ່າວ່າງ ບໍ່ແມ່ນ ໃຫຍ່ກວ່າກັບນ້ອຍກວ່າກັບໃຫຍ່ກວ່ານີ້ ແປວ່າບໍ່ແມ່ນຄ່າວ່າງ ຈຸດ ເນາະ. ຖ້າວ່າຫ້ອງນີ້ບໍ່ແມ່ນຄ່າວ່າງ ກໍແປວ່າ ຖ້າວ່າຫ້ອງນີ້ມີຂໍ້ມູນເນາະ ຖ້າວ່າຫ້ອງນີ້ບໍ່ແມ່ນຄ່າວ່າງ ແລະ ຕໍ່ໄປເຮົາຈະໄປກຳນົດເງື່ອນໄຂ ຖ້າມັນບໍ່ແມ່ນຄ່າວ່າງ ມັນຊິເປັນແນວໃດແດ່ເນາະ. ກຳນົດເງື່ອນໄຂວ່າ ຖ້າວ່າ if ອີກບາດໜຶ່ງເນາະ if ອີກບາດໜຶ່ງ ຖ້າວ່າຫ້ອງມັນເອງບາດນີ້ ຖ້າມັນບໍ່ແມ່ນຄ່າວ່າງແລ້ວ ຖ້າວ່າຫ້ອງມັນເອງອີກເນາະ ຫ້ອງ O ນີ້ເອງ ເຫັນບໍ່? ເປັນຫຍັງເຮົາຈະໄປເປີດຕົວ File Setting ເມື່ອກີ້ນີ້ເນາະ. ຖ້າວ່າຫ້ອງ O3 ເນາະ ນີ້ ຖ້າວ່າຫ້ອງ O3 ເນາະ ມັນເປັນຄ່າວ່າງຢູ່ເນາະ ເທົ່າກັບຄ່າວ່າງຢູ່ ຖ້າວ່າ O3 ເທົ່າກັບຄ່າວ່າງຢູ່ ຈຸດ ເຮົາຈະເຮັດຫຍັງ? ເຮົາຈະໃສ່ເວລາປັດຈຸບັນເຂົ້າໄປເລີຍ. ເຮົາຈະໃສ່ຄຳວ່າ now ແທັບໄປເລີຍເນາະ ໃສ່ຄຳວ່າ now ປັບ ເນາະ ປິດວົງເລັບໃຫ້ເພິ່ນ ປັບ ເນາະ. ເຮົາຈະໃສ່ເວລາປັດຈຸບັນ ຈຸດ ຖ້າວ່າມັນບໍ່ວ່າງເນາະ ມັນມີຂໍ້ມູນຢູ່ແລ້ວ ກໍໃຫ້ມັນເປັນຂອງຫ້ອງ O3 ຄືເກົ່າເນາະ O3 ຄືເກົ່າ ໄດ້. ຖ້າວ່າມັນບໍ່ມີ ບາດນີ້ເນາະ O3 ຄືເກົ່າເນາະ ປິດວົງເລັບເນາະ. ຖ້າວ່າມັນບໍ່ມີ ຫຼືວ່າບໍ່ມີຂໍ້ມູນໃດອ້າງອີງ ຫ້ອງໃດກໍບໍ່ມີຂໍ້ມູນເລີຍ ກໍໃຫ້ມັນເປັນຄ່າວ່າງໄວ້. ສູນຕົວນີ້ເນາະ Enter ປັບ ມັນກໍຈະເປັນສູນເນາະ. ລາກລົງມາໄປ ຕຶບ ຫ້ອງນີ້ ມັນກໍຈະເປັນສູນ. ຖ້າວ່າຫ້ອງນີ້ມີຂໍ້ມູນ ຍົກຕົວຢ່າງ ຂາຍ Active ເບີໃໝ່ 2099999953 ປັບ ເວລາກໍຂຶ້ນມາ ວິນາທີກໍຂຶ້ນມາພ້ອມ ນາທີຂຶ້ນມາພ້ອມເນາະ. ຖ້າວ່າເຮົາ edit ມັນກໍຈະບໍ່ເປັນຫຍັງເນາະ edit ເປັນ 55 ຂໍ້ມູນນີ້ມັນຈະບໍ່ປ່ຽນແປງເນາະ. ແຕ່ຖ້າເຮົາລຶບປັບ ແລ້ວມາໃສ່ໃໝ່ ຂໍ້ມູນຈະປ່ຽນແປງເນາະ. ສັງເກດເບິ່ງ ຕອນນີ້ 59 ເນາະ 15 ໂມງ 34 59 ວິ ດີເລດ ແລ້ວເອົາມາໃສ່ໃໝ່ ເຫັນບໍ່? 35 ເປັນ 11 ວິ ມັນຈະປ່ຽນແປງ. ຖ້າວ່າອີດິດນີ້ບໍ່ເປັນຫຍັງ ອີດິດບໍ່ເປັນຫຍັງເນາະ. ສະນັ້ນແລ້ວຂໍ້ມູນເອົາໄຂ່ມາແລ້ວຕ້ອງບໍ່ໄດ້ປ່ຽນແປງ. ຖ້າວ່າຜູ້ໃດມາລຶບມາແປງຂໍ້ມູນນີ້ ແປວ່າຜູ້ນັ້ນຫັ້ນໄດ້ອັບເດດເບີໃໝ່ເນາະ. ຖ້າວ່າອີດິດບໍ່ເປັນຫຍັງເນາະ. ຖ້າວ່າລຶບຂໍ້ມູນແລ້ວເອົາມາໃສ່ໃໝ່ ຍົກຕົວຢ່າງລຶບ ອີດິດ ຕຶດໆໆໆ ແຕ່ມັນຍັງບໍ່ທັນວ່າງເນາະ ມັນຍັງເປັນເລກ 2 ຄືເກົ່າ ເອົາມາແປງ ເນາະ ເວລາມັນກໍຈະບໍ່ປ່ຽນເນາະ ເປັນ 35 11 ຄືເກົ່າ. ຖ້າວ່າມີການລຶບຂໍ້ມູນແລ້ວມາພິມໃສ່ໃໝ່ ມັນຈະປ່ຽນ ເຫັນບໍ່? ບໍ່ແມ່ນ 11 ແລ້ວ ເປັນ 50 ແລ້ວເນາະ. ແຕ່ກໍລະນີຖ້າບໍ່ແມ່ນເດ ຫ້ອງນີ້ປຶບ ບໍ່ມີ ຖ້າເປັນຫ້ອງນີ້ເດ ບໍ່ມີ ເພາະວ່າເຮົາວາງເງື່ອນໄຂເມື່ອກີ້ຢູ່ໃນນີ້ ມີແຕ່ D3 ເນາະ ມີແຕ່ D3. ສະນັ້ນຢາກເພີ່ມຕໍ່ຫ້ອງນີ້ ຫ້ອງນີ້ ຫ້ອງນີ້ ເຮັດຈັ່ງໃດ? ແອນເຂົ້າໄປເລີຍງ່າຍໆເນາະ ມາຕໍ່ໃສ່ນີ້ ແອນ ຢູ່ເທິງຄີບອດເນາະ ແອນ ແອນຫຍັງ? D ແລ້ວກະ E ແລ້ວກະແອນ E3 F3 ແອນ G3 ແອນ H3 ແຄ່ນີ້ ເອັນເຕີ. ເປັນຫຍັງບໍ່ອອກຢູ່ນີ້? ສັງເກດເບິ່ງກ່ອນ. ດຽວນະ ລຶບອອກກ່ອນ. ແລ້ວກໍປັບ ໂອເຄກັນເນາະ. ໃສ່ຫ້ອງໃດກໍໄດ້. ສົມມຸດວ່າຫ້ອງນີ້ມາ ມີການຕັ້ງເບີເກົ່າເບີໃໝ່ຫຍັງຕ່າງໆນີ້ ປັບ ເອົາ ເຮົາບໍ່ທັນໄດ້ລາກວັນທີລົງມາເນາະ. ດີລີດກ່ອນ ລາກສູດລົງມາກ່ອນ. ປັບ ສົມມຸດວ່າຫ້ອງນີ້ມີຂໍ້ມູນ ມັນຈະຂຶ້ນບັນທີເລີຍ. ຫ້ອງນີ້ມີການມອບເບີ ເບີຫຼັກ 5 ແມ່ນຈັ່ງຊີ້ ເບີຫຼັກ 9 ແມ່ນແນວນີ້ ປັບ ຂຶ້ນມາເລີຍ. ຫ້ອງນີ້ມີການແອັກທີບເບີໃໝ່ ຫຼັກ 9 ນີ້ເນາະ ປັບ ຖືວ່າວິນາທີທີ່ອິນເສີດຂໍ້ມູນເຂົ້າມາເນາະ ມັນກະໄປຕາມນັ້ນ. ຖ້າວ່າເຮົາແປງບໍ່ເປັນຫຍັງ ແຕ່ວ່າລຶບມັນຈະມີຜົນສະທ້ອນ. ຖ້າວ່າລຶບແລ້ວເອົາເຂົ້າໃໝ່ ມັນຈະເປັນເວລາປັດຈຸບັນເນາະ. ຕົວນີ້ຖືວ່າການສະແຕມທາມອາດຈະເປັນປະໂຫຍດໃຫ້ແກ່ບັນດາອ້າຍນ້ອງແຕ່ລະຄົນໄປປະຍຸກໃຊ້ເນາະ. ຕິດຕາມກັນໃນຄລິບຕໍ່ໄປເນາະ.